ະບາຍດີພີ່ນ້ອງ ຊິໜຶ້ງຊາລາເປົາ ແຕ່ວ່າໝໍ້ນ້ຳມັນທັນໄດ້ພົດ ໜຶ້ງຢູ່ເທິງສະຫວັນທີ່ສັງກະສີ ເພາະວ່າຂ້ອຍອັນນັ້ນ ຂ້ອຍຮ້ອນຢູ່ຕາລ່າງ ຂ້ອຍຊິໜຶ້ງອັນ ຂ້ອຍຊິໃຫ້ນ້ຳຮ້ອນກ່ອນ ຂ້ອຍຈັ່ງຊິຕັ້ງໃສ່ ຂ້ອຍຊິໜຶ້ງ 30 ນາທີ ຂ້ອຍຢ້ານໃຈມັນບໍ່ສຸກ ໃຈມັນເຄິ່ງສຸກເຄິ່ງດິບດອກ ແລ້ວຂ້ອຍຊິໜຶ້ງ ພຸ້ນລະ ມັນຮ້ອນພຸ້ນລະ ຂ້ອຍຊິນະ ຂ້ອຍຊິມາຕັ້ງໂມງໃສ່ 30 ນາທີ ຄ້າງໃຫ້ມັນຮ້ອນກ່ອນພີ່ນ້ອງ. ເບິ່ງກ່ອນພີ່ນ້ອງ ຂ້ອຍຊິໜຶ້ງຈັກ 30 ນາທີພີ່ນ້ອງເອີຍ. ອັນນີ້ອາຍຖວດໆ ເຫັນບໍ່ເຮີ້ຍ ກະສີ ຊາລາເປົາອີເລົາ ນີ້ຂ້ອຍກໍຊິລົງໄປເຮັດອີກກ່ອນ ຍັງບໍ່ແລ້ວພີ່ນ້ອງ. ນີ້ຂ້ອຍຫາກໍໄດ້ 12 ກ້ອນເນາະ. ກູແນວກວນ ກູວ່າຊິເຮັດອັນ 25 ນະເຮີ້ຍ ກູເບິ່ງ ໂອ້ຍ ຄືວ່າກູຢ້ານມັນບໍ່ອີ່ມ ໜ່ວຍນ້ອຍ ບັດມາໃສ່ໜ່ວຍເຮົາເຮືອນນີ້ ເຮີ້ ເພາະວ່າຂ້ອຍມັກເຮັດໜ່ວຍໃຫຍ່ພຽງກະດີ. ເບິ່ງແດ່ປ້າ ເຫັນບໍ່? ບັດນີ້ກູມາໜຶ້ງຢູ່ເທິງນີ້ ກູໜຶ້ງໃສ່ຊຶງ ຊຶງນ້ອຍ ບາດນີ້ເຮີ້ຍ ກູຊຶງໃຫຍ່ ກູຢ້ານມັນດຳເດ້ ເພາະວ່າໝໍ້ໄຟອັນນີ້ມັນຊິດຳກົ້ນ ກູຂີ້ຄ້ານລ້າງ ແລ້ວກູກໍເລີຍເອົາຊຶງນ້ອຍຊະ ກູໄດ້ເທື່ອລະ 12 ທັງລຸ່ມທັງເທິງ. ຊັ້ນລະ ໜຶ້ງໄວ້ນີ້ກ່ອນ ຕັ້ງໂມງໄວ້ນີ້ ຊິລົງໄປເຮັດກ້ອນມັນກ່ອນ ສຸກຈັ່ງຊິເບິ່ງເດີພີ່ນ້ອງ. ບາດນີ້ແລ້ວລະເດີພີ່ນ້ອງ ຊິໜຶ້ງໃໝ່ ເອົານີ້ອອກເດ້ ອັນນີ້ນະ ຂະອັດໄວ້ນີ້ ຢ້ານອັນນັ້ນ ຢ້ານເພື່ອນ້ຳຍ້ອຍ ກໍຊິເອົານີ້ມາໃສ່. ອັນນີ້ນະ ຂ້ອຍຊິເກັບອອກ ເກັບອອກລະ ຂ້ອຍຊິໜີບອອກ ໜີບອອກ ມາລຽນໄວ້ ລຽນໄວ້ຢູ່ພີ້. ແລ້ວກະ ຮ້ານນີ້ເພິ່ນນີ້ກະສ່ວນກະສີ ຊິແວບຫຼືບໍ່ແວບກະເລື່ອງຂອງເພິ່ນ ເພິ່ນຕິດກັນເດ້. ວ່າຊິເຮັດອັນ 25 ກ້ອນ ໂອ້ຍ ວ່າເບິ່ງຄືວ່ານ້ອຍແທ້ເດ້ວ່າ. ແປ້ງອັນນີ້ ແປ້ງຂ້ອຍເຮັດທີແລກເດີພີ່ນ້ອງເດີ ແປ້ງອັນນີ້ ຂ້ອຍເຮັດທີ່ກາສີເວົ້າ ແປ້ງກາດອກບົວແດງຫັ້ນນະ ຂອງໄທຫັ້ນແຫຼະ. ຂ້ອຍເຮັດແຕ່ຂອງເມກາແຕ່ເກົ່າ ແປ້ງເມກາ. ງາມບໍ່ກາສີ ເດ້ ງາມບໍ່ນໍເຈົ້າ? ລະພີ່ຊາຍເອີຍ ຄັນວ່າແຕ່ກີ້ ພີ່ສັ່ງວ່າມັງມັງ ອ້າຍໄປຟັງຄວາມໃຜ ຈຶ່ງເລົ່າໄຫຼລືມນ້ອງ ຫຼືວ່າອ້າຍໄປຟັງຄວາມບ້ານ ຄວາມເມືອງເຂົາສາບສໍເອີຍ ຫຼືພໍ່ແມ່ອ້າຍຈຳໃຫ້ຫ່າງນາງ ນ້ອງນີ້ມັກຮູບອ້າຍ ເໝືອນດັ່ງດວງຕາ ຫາແນວສາ ແນວເຕັງ ປຽບດຽນບໍ່ມີໃດ ຄັນອ້າຍໄປທາງໜ້າ ຫາປາກິນຫວັງໃໝ່ ຫວັງເກົ່າມີບໍ່ແພ້ຕົນອ້າຍບໍ່ກິນ ພີ່ເອີຍ ພີ່ເອີຍ. ນີ້ຂ້ອຍໜຶ້ງເຂົ້າຈີ່ຫວານເດີພີ່ນ້ອງເດີ ອັນນີ້ເຂົ້າຈີ່ຫວານ. ຂ້ອຍແປ້ງເມກາເຮັດ ກະແປ້ງນີ້ຂ້ອຍກະເຮັດເຂົ້າກາລາເປົາແລ້ວແຕ່ກີ້ຫັ້ນ. ບາດນີ້ຂ້ອຍຈະມາໃຫ້ພວກເຈົ້າເບິ່ງແປ້ງ ແປ້ງຂ້ອຍເຮັດໃໝ່. ຂ້ອຍຊື້ແປ້ງໄທບາດນີ້ຂ້ອຍມາເຮັດ. ເດ້ ຂ້ອຍເອົາຖົງອັນນີ້ພີ່ນ້ອງ ມັນຊິຍໍໃຫ້ເບິ່ງ. ແນວນີ້ ເດ້ ກາລາເປົາ ໃຈໝູ ແມ່ນໂຕນີ້ ຂ້ອຍເອົາໂຕນີ້. ແ ຕ່ເກົ່ານະ ຂ້ອຍເອົາແປ້ງອັນນີ້ເຮັດກະລາເປົາ ຂ້ອຍກໍແປ້ງອັນນີ້ ອັນນີ້ເປັນຫຍັງມັນຈັ່ງສີເຫຼືອງ? ພວກເຈົ້າບໍ່ຕ້ອງເວົ້າ ເພາະວ່າຂ້ອຍເຮັດຫວານ ຂ້ອຍເອົານ້ຳຕານສີບຣາວໃສ່. ຍາມຂ້ອຍເຮັດກະລາເປົາມັນກໍຂາວຄືກັນແຫຼະ ແປ້ງເມກາ ເບິ່ງ ຂ້ອຍໃສ່ເບິ່ງ. ຂ້ອຍກໍເອົາແປ້ງນີ້ແຫຼະເຮັດກະລາເປົາແຕ່ເກົ່າກະ ນີ້ອັນ ເດ້ ຂ້ອຍກໍເອົາແປ້ງນີ້ແຫຼະເຮັດກະລາເປົາຫັ້ນ ແຕ່ກີ້ຫັ້ນ. ນີ້ຂ້ອຍມາເຮັດນີ້ກະສີເອົາແປ້ງອັນນີ້ມາ ຂ້ອຍກໍເລີຍແປ້ງອັນໄທນີ້ແຫຼະ ກາດອກບົວແດງນີ້ແຫຼະ ຂ້ອຍກໍເອົາມາໃສ່ນີ້. ແຕ່ກີ້ຂ້ອຍເຮັດອັນນີ້ ໂຕນີ້ແຫຼະ ຂ້ອຍເຮັດກະລາເປົາ ເຮັດພຽງກໍໄດ້. ມື້ນີ້ຫັ້ນ ຊິວ່າ ໂອ້ຍ ມັນເປັນຫຍັງຄືແດງ ຢ່າໄປເວົ້າມັນເດີ ເພາະວ່າຂ້ອຍເອົານ້ຳຕານສີບຣາວໃສ່ ກັບອັນນົມໜຽວໃສ່. ເພາະຂ້ອຍເຮັດຫວານ ເຮັດເຂົ້າຈີ່ຫວານ ຂ້ອຍບໍ່ເຮັດກະລາເປົາເດີ. ເວົ້າໃຫ້ຮູ້ຈັກເນາະ ຄັນວ່າຢາກເຮັດ ບໍ່ມີແປ້ງອັນດອກບົວເບືອ ດອກບົວແດງບົວດຳກະ ເຮົາມີໃນເມກາກະ ຂອງເມກາກະເອົານີ້ແຫຼະ ຂ້ອຍກະເຮັດອັນນີ້ ກາສີແດງກໍໄດ້ ກາວີດສະຕານັ້ນກໍໄດ້ ພີ່ນ້ອງເອີຍ. ຈັ່ງຊັ້ນລະ ແຕ່ວ່າໂຕນີ້ສີຂາວກະລາເປົາ ກໍໂອເຄ ພີ່ນ້ອງເອີຍ. ຄັ້ນກໍບໍ່ໄດ້ຍາກ ບໍ່ຫຍຸ້ງ ສະບາຍໆ ໃສ່ນ້ຳນົມ ຊັ້ນລະ. ໝົດເທົ່ານັ້ນເດີ ພີ່ນ້ອງເດີ. ເບິ່ງໜຶ້ງໂຕນີ້ພີ້ແຫຼະ.